ບຸນໃນທີ່ນີ້ກໍຄືຄຸນງາມຄວາມດີ ອັນສິ່ງທີ່ປະຕິບັດແລ້ວ ປະພຶດແລ້ວ ນຳຄວາມສຸກມາສູ່ເຮົາເອງ ມາສູ່ສັງຄົມອ້ອມຂ້າງຂອງເຮົາ. ຍິງຮູບຮ້າຍຄອງວັດຜາງາມ ຊາຍຮູບຊາມ ວິຊາພາຮຸ່ງ. ໂຕນີ້ກະຢາກຈະໃຫ້ອາຈານນັ້ນຊ່ວຍໃຫ້ຄວາມກະຈ່າງແຈ້ງເນາະ ອະທິບາຍໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຮູ້ຄວາມໝາຍອີກ. ຟ້າວບວດ ຟ້າວສິກ ຟ້າວເອົາເມຍ ຟ້າວປະຢູ່ນຳກັນ ຕີຫົວກັນໃຫ້ມັນແຕກ. ຮູ້ວ່າຄວາມໝາຍແມ່ນມີລັກສະນະແບບໃດແດ່? ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການເວົ້າລາວຮູ້ລາວ ແລະ ໃນມື້ນີ້ທາງທີມງານລາຍການຂອງພວກເຮົາກໍຍັງຢູ່ກັບອາຈານບຸນທະວີ ກຸມພະພັນ ທີ່ເປັນຜູ້ຄົ້ນຄວ້າ ແລະ ຮີບໂຮມປຶ້ມວັດຈະນານຸກົມສຳນວນລາວ, ເຊິ່ງວ່າໃນມື້ນີ້ທ່ານອາຈານກໍຈະຍັງຄົງຢູ່ກັບທີມງານລາຍການຂອງພວກເຮົາເນາະ ເພື່ອວ່າຈະໃຫ້ຄວາມກະຈ່າງແຈ້ງກ່ຽວກັບບັນດາສຳນວນຕ່າງໆຢູ່ໃນປຶ້ມຫົວນີ້. ເຊື່ອວ່າຫຼາຍໆທ່ານອາດຈະໄດ້ອ່ານແດ່ແລ້ວ ຫຼືວ່າຫຼາຍທ່ານທີ່ຍັງບໍ່ທັນໄດ້ອ່ານ, ມື້ນີ້ທາງອາຈານກໍຈະມາໃຫ້ຄວາມກະຈ່າງແຈ້ງກັບບັນດາສຳນວນຕ່າງໆນັ້ນນຳກັນ. ພວກເຮົາຈະເລີ່ມຈາກສຳນວນທີໜຶ່ງ, ເຊິ່ງວ່າສຳນວນທີໜຶ່ງທີ່ຈະຂໍໃຫ້ອາຈານໄດ້ອະທິບາຍໃຫ້ຄວາມກະຈ່າງແຈ້ງເນາະ ກໍຄືສຳນວນທີ່ວ່າ ຟ້າວບວດ ຟ້າວສິກ ຟ້າວເອົາເມຍ ຟ້າວປະຢູ່ນຳກັນ ຕີຫົວກັນໃຫ້ມັນແຕກ. ຢູ່ໃນສຸພາສິດນີ້ເນາະ ອາຈານຢາກຮູ້ວ່າຄວາມໝາຍແມ່ນມີລັກສະນະແບບໃດແດ່? ທີ່ຈິງຕົວນີ້ກໍມີລັກສະນະປິດສະໜາ. ໂອ້ ເພາະວ່າເພິ່ນເຊື່ອເງື່ອນເນາະ ເພາະວ່າເພິ່ນເອົາຄຳຫຼັກໆມາຕໍ່ກັນ ເພາະວ່າຄຳຫຼັກໆນັ້ນ ເພາະວ່າໜຶ່ງຄຳມັນສາມາດມີຫຼາຍຄວາມໝາຍ. ສະນັ້ນເພິ່ນຈຶ່ງເອົາມາຕໍ່ກັນເພື່ອວ່າໃຫ້ຄົນເຮົາຫຼົງ ແຕ່ທີ່ຈິງເພິ່ນປົກປິດເນື້ອແທ້ຂອງມັນ. ຄຳວ່າຟ້າວບວດ ຟ້າວສິກ ຟ້າວເອົາເມຍ ຟ້າວປະ ຕີຫົວກັນ ຢູ່ນຳກັນ ຕີຫົວກັນໃຫ້ມັນແຕກນີ້ ມັນກໍໄດ້ແບ່ງເປັນສາມຍ້ອນ. ຍ້ອນທີໜຶ່ງເອີ້ນວ່າຟ້າວບວດ ຟ້າວສິກ. ຄຳວ່າສິກໃນທີ່ນີ້ຫຼາຍຄົນກໍຄົງເຂົ້າໃຈຄວາມໝາຍຂອງຄຳວ່າ ເອົ້າ ເປັນຫຍັງຄືວ່າບວດແລ້ວຄືວ່າສິກໄວແທ້? ເຈົ້າ ອັນນັ້ນຄືສິ່ງທີ່ ເປົ້າໝາຍທີ່ເພິ່ນວາງໄວ້ຫັ້ນ. ໂອ້ ແຕ່ຄວາມຈິງແລ້ວ ຄຳວ່າສິກໃນທີ່ນີ້ແມ່ນຄຳທີ່ຫຍໍ້ມາຈາກຄຳວ່າສຶກສາ ຫຼືວ່າສິກຂາ. ສິກຂາແປວ່າສຶກສາ ສຶກສາແປວ່າຮຽນຮູ້. ໂດຍ ສະນັ້ນ ມັນຈຶ່ງມີຄຳວ່າລາສິກຂາ. ຄຳວ່າລາສິກຂາກໍໝາຍເຖິງການລາອອກຈາກການສຶກສາທາງສົງ ແລ້ວໄປເປັນຄາລະວາດ. ອັນນັ້ນເອີ້ນວ່າມີອີກຄວາມໝາຍໜຶ່ງເນາະ. ແຕ່ວ່າຄຳວ່າລາສິກຂານີ້ ຄົນລາວເຮົາມັກເວົ້າຫຍໍ້ວ່າສິກ ສິກ ສິກ ສິກ. ໂດຍ ໝາຍເຖິງການປ່ຽນຈາກສະພາບທີ່ເປັນນັກບວດແລ້ວໄປເປັນຄາລະວາດທຳມະດາ. ແຕ່ວ່າຄວາມໝາຍໃນທີ່ນີ້ ຄຳວ່າສິກໃນທີ່ນີ້ໄດ້ມາຈາກຄຳວ່າສິກຂາ ເຊິ່ງແປວ່າສຶກສາ ກໍຄືຮຽນຮູ້. ຄວາມໝາຍທີ່ແທ້ຈິງກໍຄື ເມື່ອບວດເຂົ້າມາແລ້ວ ຈະຕ້ອງໄດ້ເລັ່ງຟ້າວຮ່ຳຮຽນສຶກສາ, ສຶກສາທາງສົງ, ສຶກສາພະທຳວິໄນ ແລ້ວກໍລວມທັງອັກສອນທຳ, ອັກສອນທຳ, ອັກສອນທຳພາສາປາລີ ແລ້ວກໍໜັງສືສູດ, ໜັງສືເທດ, ຮຽນຮີດຄອງ, ຮຽນຄອງວັດຂອງພະສົງ. ກໍຄືວ່າ ເວລາເຮົາມີຈຳກັດເນາະ, ໂບຮານເພິ່ນສອນວ່າ ເຮົາຄວນໃຊ້ເວລາແຕ່ລະວິນາທີ ແຕ່ລະໄລຍະ ໃຫ້ມັນຄຸ້ມຄ່າທີ່ສຸດ. ສະນັ້ນ ເພິ່ນຈຶ່ງສອນວ່າ ຟ້າວບວດຟ້າວສິກ ກໍຄືບຸກຄົນໃດທີ່ມີສັດທາອອກບວດແລ້ວ ບໍ່ຄວນລີລໍ ຄວນຮີບຟ້າວສຶກສາຮ່ຳຮຽນພະທຳຄຳສອນນັ້ນຕາມໜ້າທີ່ຂອງຕົນເອງ. ເຈົ້າ ນັ້ນກໍຄືຄຳວ່າຟ້າວບວດຟ້າວສິກ. ຕົວທີສອງ ຟ້າວເອົາເມຍຟ້າວປະ. ຕົວນີ້ກໍ ໂອ້ ເຮົາຟັງແລ້ວກໍຮູ້ສຶກວ່າ ເອົາແລ້ວຄືປະໄປແທ້. ແຕ່ທີ່ຈິງເພິ່ນກໍເຊິ່ງສອນຄວາມໝາຍແຝງໄວ້ຢູ່. ຄຳວ່າຟ້າວເອົາເມຍຟ້າວປະໃນທີ່ນີ້ກໍໝາຍເຖິງບຸກຄົນໃດທີ່ໄດ້ຕົກລົງສ້າງຄອບສ້າງຄົວກັບໃຜຜູ້ໜຶ່ງແລ້ວ ຄວນຮີບປະລະແນວຄິດ, ຈິດໃຈ, ພຶດຕິກຳ, ສິ່ງຕ່າງໆທີ່ຕົວເອງເຄີຍໃຊ້ຊີວິດໂສດຜ່ານມາຫັ້ນ. ເຈົ້າ ເຮົາຄວນປະລະຖິ້ມ. ກໍຄືການຫຼິ້ນກິນຟຸມເຟືອຍບໍ, ການທ່ຽວເດິກທ່ຽວດື່ນບໍ, ການໃຊ້ຊີວິດແບບຄົນໂສດຫັ້ນນະ ຕ້ອງໄດ້ປະລະຖິ້ມ ແລ້ວໃຫ້ຫັນມາຮີບສ້າງຮີບສາກັບ ຄູ່ສົມລົດຂອງຕົວເອງນັ້ນ ກໍຄືວ່າພາຍຫຼັງທີ່ໄດ້ຕົກຄອບໄດ້ຄົວແລ້ວ ຄວນຮີບປະລະແນວຄິດຈິດໃຈອັນໃດທີ່ບໍ່ເໝາະສົມ, ບໍ່ຖືກຕ້ອງ, ບໍ່ດີງາມ ເພາະວ່າການໃຊ້ຊີວິດນັບແຕ່ການແຕ່ງດອງໄປນັ້ນ ເຮົາຈະບໍ່ໄດ້ໃຊ້ຊີວິດຄົນດຽວອີກແລ້ວ. ເຮົາຍັງມີພັນລະຍາເນາະ ທີ່ເປັນຄູ່ຄິດ, ຄູ່ສ້າງ, ຄູ່ຮ່ວມດຳລົງຊີວິດຮ່ວມກັນ. ສະນັ້ນ ເຮົາຈະເອົາແນວຄິດຈິດໃຈຂອງຕົນເອງຢ່າງດຽວມາຕັດສິນ ຄືແຕ່ກ່ອນ ເຮົາຈະເຮັດຫຍັງໂດຍພະລະການ ບໍ່ພິຈາລະນາ, ບໍ່ຄິດ, ບໍ່ໄຕ່ຕອງ ຄືແຕ່ກ່ອນນັ້ນເປັນໄປບໍ່ໄດ້. ສະນັ້ນ ສິ່ງໃດທີ່ບໍ່ຖືກຕ້ອງ, ບໍ່ເໝາະສົມ, ບໍ່ດີງາມ ໃນໄລຍະທີ່ຜ່ານມາ ໃຫ້ຮີບປະລະໄປ. ສ່ວນທີສາມ ຢູ່ນຳກັນຕີຫົວກັນໃຫ້ມັນແຕກ. ຜູ້ບໍ່ເຂົ້າໃຈສຳນວນນີ້ກໍຈະໄດ້ເຊື່ອງສອນຄວາມໝາຍວ່າ ຫຼາຍໆຄົນທີ່ເຮົາ ສັງຄົມທີ່ເຮົາຄົບຄ້າສະມາຄົມນຳ ຈຳເປັນຢ່າງຍິ່ງທີ່ເຮົາຈະຕ້ອງໄດ້ສຶກສາໃຫ້ຮູ້ແນວຄິດຈິດໃຈຂອງກັນແລະກັນ. ໂອ້ ມັນເປັນສິ່ງທີ່ສຳຄັນເນາະ. ຖ້າຫາກວ່າຄົນເຮົາບໍ່ສຶກສາຮຽນຮູ້ເຊິ່ງກັນແລະກັນຊະ ເຮົາກໍຈະຢູ່ນຳກັນຍາກ. ແຕ່ເຄີຍໄດ້ຍິນບໍ່ ຄຳວ່າຄົນຮູ້ໃຈ? ຄຳວ່າຮູ້ໃຈໃນທີ່ນີ້ກໍຄືຕີຫົວກັນໃຫ້ມັນແຕກ. ຫົວໃນທີ່ນີ້ກໍຄືແນວຄິດຈິດໃຈຂອງກັນແລະກັນ. ຖ້າຫາກວ່າຄົນເຮົາຈະຢູ່ຫຼາຍຄົນກໍຕາມ ຫຼືຢູ່ໜ້ອຍຄົນກໍຕາມ ຖ້າຄົນເຮົາຮູ້ໃຈກັນ ເຂົ້າໃຈກັນ ເຂົ້າອົກເຂົ້າໃຈຫົວອົກກັນ ເຈົ້າ ສາມາດປັບຄວາມສົມດຸນໃນການດຳລົງຊີວິດຢູ່ຮ່ວມກັນ. ບໍ່ວ່າຄູ່ສາມີພັນລະຍາເນາະ ຫຼືເພື່ອນຮ່ວມງານ ກໍຈະເປັນປະໂຫຍດຫຼາຍ. ສະນັ້ນສັງລວມແລ້ວກໍຄືຄຳວ່າ ຟ້າວບວດຟ້າວສິກ ໝາຍເຖິງເມື່ອບວດເຂົ້າມາແລ້ວຕ້ອງຟ້າວສຶກສາຮ່ຳຮຽນ. ຟ້າວເອົາເມຍຟ້າວປະ ໝາຍເຖິງພາຍຫຼັງທີ່ຕົກຄອບໄດ້ຄົວແລ້ວ ຄວນປະລະແນວຄິດຈິດໃຈ ພຶດຕິກຳຕ່າງໆທີ່ບໍ່ຖືກຕ້ອງ ບໍ່ເໝາະສົມ ບໍ່ດີງາມ ຖິ້ມໄປ. ຢູ່ນຳກັນຕີຫົວກັນໃຫ້ມັນແຕກ ໝາຍເຖິງຄົນເຮົາຈະຢູ່ນຳກັນ ໃຊ້ຊີວິດຢູ່ຮ່ວມກັນ ບໍ່ວ່າໝູ່ເພື່ອນ ບໍ່ວ່າຄູ່ສາມີພັນລະຍາ ບໍ່ວ່າຄູ່ຮ່ວມງານ ກໍຄວນຮຽນຮູ້ທີ່ຈະສັງເກດ ຮຽນຮູ້ແນວຄິດຈິດໃຈຂອງກັນແລະກັນ ແລ້ວກໍຈະຢູ່ຮ່ວມກັນຢ່າງມີຄວາມສາມັກຄີຕໍ່ ແລະກໍມີຄວາມສະຫງົບຕໍ່ໄປ. ເຈົ້າ ອັນນີ້ກໍຖືວ່າເປັນການອະທິບາຍອີກໜຶ່ງປິດສະໜາພາສິດເນາະ ອາຈານເນາະ ໃຫ້ຄວາມກະຈ່າງແຈ້ງຄືເວົ້າຫັ້ນແຫຼະ. ເພາະຖ້າຫາກວ່າເຮົາບໍ່ຮູ້ທີ່ໄປທີ່ມາ ຄືຕົວຢ່າງວ່າຄຳສັບທີ່ອາຈານເວົ້າເມື່ອກີ້ນີ້ເນາະ ສິກນີ້ອາດຈະບໍ່ໄດ້ໝາຍເຖິງການສິກອອກຈາກການເປັນພະ ແຕ່ວ່າໝາຍເຖິງການສຶກສາ ການຮ່ຳຮຽນ ຫຼືວ່າການປະກໍບໍ່ແມ່ນໝາຍເຖິງການປະຢ່າຮ້າງກັນ ແຕ່ວ່າແມ່ນການປະລະນິໄສຕ່າງໆທີ່ວ່າບໍ່ດີ ເພື່ອວ່າຊິໄດ້ມາສ້າງຄອບຄົວໃຫ້ມີຄວາມສຸກ. ແລ້ວກໍອັນສຸດທ້າຍກໍແມ່ນການຕີຫົວກັນນີ້ ບໍ່ແມ່ນການໃຊ້ຄວາມຮຸນແຮງຕໍ່ກັນເນາະ ແຕ່ໝາຍຄວາມວ່າຫົວນະທີ່ນີ້ກໍຄືວ່າເລື່ອງຂອງຫົວຄິດ ຫຼືວ່າຈິດໃຈທີ່ພວກເຮົາຢູ່ຮ່ວມກັນ ເຮັດແນວໃດຈະສາມາດຢູ່ນຳກັນໄດ້ດ້ວຍຄວາມຮັກແພງ ຄວາມເຂົ້າໃຈ ຫຼືວ່າຄວາມສາມັກຄີ ກໍຕ້ອງໄດ້ເອີ້ນວ່າເອົາໃຈເພິ່ນມາໃສ່ໃຈໂຕ ໄດ້ບໍ່? ລັກສະນະແບບນີ້ເນາະ ທີ່ວ່າຈະເຮັດໃຫ້ເຮົາສາມາດຢູ່ຮ່ວມນຳກັນເຂົ້າໃຈໄດ້. ອັນນີ້ກໍຖືວ່າຈະໄດ້ຄວາມກະຈ່າງແຈ້ງພໍສົມຄວນ ແລະ ຖ້າຫາກວ່າທ່ານຜູ້ຊົມທ່ານໃດທີ່ຕ້ອງການຢາກຈະໄປອ່ານ ຫຼືວ່າສຳຜັດດ້ວຍຕົວເອງ ຢູ່ໃນປຶ້ມວັດຈະນານຸກົມສຳນວນລາວກໍມີເນາະ. ທ່ານກໍສາມາດທີ່ຈະອ່ານເພີ່ມຕື່ມໄດ້ ແລ້ວກະເອົາເປັນວ່າຕອນນີ້ສຳລັບສຳນວນທີໜຶ່ງຂອງພວກເຮົາກໍໄດ້ໃຫ້ຄວາມກະຈ່າງແຈ້ງໄປແລ້ວເນາະ. ເຈົ້າ, ຫຼັງຈາກທີ່ພວກເຮົາໄດ້ອະທິບາຍສຳນວນຫວ່າງກີ້ໄປແລ້ວ, ສຳນວນຕໍ່ມາອາຈານກໍມີຄວາມກ່ຽວຂ້ອງກັນເນາະ, ເອີ້ນໄດ້ວ່າຍັງເວົ້າເລື່ອງກ່ຽວກັບວັດກັບວານີ້ແຫຼະ, ເພາະວ່າຫຼາຍຄົນກະເຄີຍໄດ້ຍິນຜູ້ເຖົ້າຜູ້ແກ່ບໍ່ເນາະ ຫຼືວ່າຢູ່ໃນປຶ້ມຕຳລາຕ່າງໆ ທີ່ເພິ່ນເວົ້າວ່າ ຍິງຮູບຮ້າຍຄອງວັດພາງາມ, ຊາຍຮູບຊາມ ວິຊາພາຮຸ່ງ. ໂຕນີ້ກະຢາກຈະໃຫ້ອາຈານນັ້ນຊ່ວຍໃຫ້ຄວາມກະຈ່າງແຈ້ງເນາະ, ອະທິບາຍໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຮູ້ຄວາມໝາຍອີກຕື່ມ. ທີ່ຈິງຢູ່ໃນສຸພາສິດນີ້ມີຢູ່ສີ່ຄຳທີ່ໜ້າສົນໃຈເນາະ, ເຈົ້າ ທີ່ໝາຍຄວາມວ່າທີ່ຈະຕ້ອງໄດ້ທຳຄວາມເຂົ້າໃຈ, ທຳຄວາມຮູ້ເຂົ້າໃຈໃນເບື້ອງຕົ້ນກ່ອນ. ຄຳວ່າຮູບຮ້າຍ, ຄຳວ່າຍິງຮູບຮ້າຍ ໝາຍເຖິງເປັນຜູ້ຍິງທີ່ມີຮູບຮ່າງໜ້າຕາທີ່ອາດຈະບໍ່ສວຍງາມຄືກັບຍິງອື່ນໆ. ຄຳວ່າຮູບຮ້າຍກໍຄືເປັນຮູບຮ່າງໜ້າຕາ ຜິວພັນທີ່ບໍ່ງົດງາມ ບໍ່ຈົບງາມຄືກັນກັບຄົນອື່ນ. ເຈົ້າ. ອັນນັ້ນຄຳວ່າຍິງຮູບຮ້າຍ. ບາດນີ້ຄອງວັດ, ຄຳວ່າຄອງກໍຄືສິ່ງທີ່ປະຕິບັດສະໝ່ຳສະເໝີ. ບາດນີ້ຄອງວັດ, ຄຳວ່າວັດນັ້ນທີ່ນີ້ກໍຄືການປະພຶດ ການປະພຶດ ການປະຕິບັດ ອາດຈະຮ່າງກາຍ ວາຈາ ແລະ ຈິດໃຈ, ພຶດຕິກຳຕ່າງໆ, ກິນຍ່າງນັ່ງນອນໄປມາຕ່າງໆນີ້ ເອີ້ນວ່າວັດ ຫຼືວ່າຂໍ້ປະຕິບັດ. ໂອ້ ສະນັ້ນຄຳວ່າຂອງວັດໃນທີ່ນີ້ກໍຄືສິ່ງທີ່ປະຕິບັດແບບສະໝ່ຳສະເໝີ, ປະຕິບັດຈົນເປັນຮີດເປັນຄອງຫັ້ນ ຂອງຜູ້ຍິງ. ຫັ້ນ ຊາຍຮູບຊາມ, ຊາຍໃນທີ່ນີ້ໝາຍເຖິງເພດຊາຍ, ຜູ້ຊາຍຫັ້ນ. ຮູບຊາມ, ຄຳວ່າຊາມໃນທີ່ນີ້ ໂດຍທົ່ວໄປກໍຈະແປວ່າຊົ່ວ ຊົ່ວຊ້າ ເລວຊາມບໍ ຊົ່ວຊາມບໍ ຊີ້ ຄຳວ່າຊາມໃນທີ່ນີ້. ແຕ່ວ່າຄຳວ່າຮູບຊາມກໍຄືເປັນຜູ້ຊາຍທີ່ມີຮູບຮ່າງໜ້າຕາ ຜິວພັນທີ່ບໍ່ງົດງາມ ຫັ້ນ ຄືກັນກັບຄົນອື່ນໆຫັ້ນ. ອັນນັ້ນ ວິຊາໃນທີ່ນີ້ກໍຄືຄວາມຮູ້ ວິຊາຄວາມຮູ້ ຄວາມສາມາດຕ່າງໆ ອັນນີ້ສີ່ຄຳ. ບັດນີ້ມາເບິ່ງຄວາມໝາຍ ຄຳວ່າຍິງຮູບຮ້າຍ ຄອງວັດຜ້າງາມ ໝາຍເຖິງບຸກຄົນໃດທີ່ເປັນຜູ້ຍິງທີ່ເຖິງວ່າຈະມີຮູບຮ່າງໜ້າຕາຜິວພັນທີ່ບໍ່ງົດງາມກໍຕາມ, ແຕ່ຖ້າຫາກວ່າຢາກໃຫ້ງົດງາມ ຢາກໃຫ້ຈົບງາມເນາະ ຕ້ອງມີກິລິຍາທ່າທາງ ມີການປະພຶດທີ່ຈົບງາມ. ເຈົ້າ. ຫັ້ນ ໝາຍຄວາມວ່າຮູບຮ່າງໜ້າຕາຜິວພັນອາດຈະບໍ່ງົດງາມ ແຕ່ຖ້າມີພຶດຕິກຳ ຄຳເວົ້າຄຳວ່າໄປ ຢືນຍ່າງນັ່ງນອນ ຫຼືມີຮູ້ວຽກຮູ້ການຮູ້ງານ ຫັ້ນ ຮູ້ວຽກຍາວການເຮືອນ ຫຼືເວົ້າໄປຫຼັກເລິກໆ ກໍຄືຮູ້ເຮືອນສາມນ້ຳສີ່ຫັ້ນ ກໍຖືວ່າຜູ້ຍິງຄົນນັ້ນງາມແລ້ວ. ໂຕນີ້ໃນສາຍຕາ ບໍ່ແມ່ນສາຍຕາຂອງສັງຄົມລາວປັດຈຸບັນ ແຕ່ເປັນສາຍຕາຂອງຄົນບູຮານ ອຸດົມການຂອງຄົນບູຮານ. ຫັ້ນ ຜູ້ໃດທີ່ມີຮູບຮ່າງງາມກໍແລ້ວໄປເນາະ. ເຈົ້າ. ແຕ່ບຸກຄົນໃດທີ່ມີຮູບຮ່າງໜ້າຕາທີ່ບໍ່ງາມ ຫັ້ນ ແຕ່ວ່າມີຄຳເວົ້າຄຳວ່າ ຮູ້ສົມມາຄາລະວະ ຮູ້ຖືກ ຮູ້ຜິດ ຮູ້ຄວນ ຮູ້ບໍ່ຄວນ ຮູ້ກິລິຍາມາລະຍາດທີ່ຈະປະພຶດສະໝ່ຳສະເໝີຫັ້ນ ກໍຖືວ່າເປັນຄົນທີ່ງາມແລ້ວ ຢູ່ໃນສາຍຕາຂອງຄົນລາວບູຮານ. ອັນນັ້ນ ຄຳວ່າຍິງຮູບຮ້າຍ ຄອງວັດຜ້າງາມ. ເຈົ້າ. ສະນັ້ນ ທ່ານໃດທີ່ຮູບຮ່າງໜ້າຕາບໍ່ງາມເນາະ ແຕ່ຂໍໃຫ້ເວົ້າມ່ວນ ມີກິລິຍາມາລະຍາດ ຮູ້ສົມມາຄາລະວະ ກໍຖືວ່າເປັນຄົນງາມແລ້ວ. ຊາຍຮູບຊາມ ວິຊາຜ້າຫຸ່ງ ບຸກຄົນໃດທີ່ເປັນຜູ້ຊາຍ ເຖິງວ່າຈະມີຮູບຮ່າງໜ້າຕາ ຜິວພັນທີ່ບໍ່ງົດງາມ ບໍ່ສົມບູນແບບກໍວ່າໄດ້ ແຕ່ຖ້າຫາກວ່າຊາຍຜູ້ນັ້ນມີວິຊາຄວາມຮູ້ ມີຄວາມຮູ້ ແລ້ວກໍສາມາດນຳໃຊ້ຄວາມຮູ້ນັ້ນ ສ້າງຄຸນຄ່າ ສ້າງອາຊີບໃຫ້ຕົນເອງ ຫຼືເວົ້າອີກຢ່າງໜຶ່ງກໍຄື ເຖິງວ່າຮູບຮ່າງໜ້າຕາບໍ່ງາມ ແຕ່ວ່າມີເງິນເດືອນເນາະ ມີຄວາມຮູ້ ມີວຽກເຮັດງານທຳ ມີຖານະທາງດ້ານການເງິນທີ່ບໍ່ຝືດເຄືອງ. ເຈົ້າ. ອັນ ເອີ້ນວ່າ ກໍຖືວ່າບຸກຄົນນັ້ນກໍຈະມີຄວາມຈະເລີນຮຸ່ງເຮືອງຢູ່ໃນອະນາຄົດຂອງຕົນເອງ. ອັນ ສະນັ້ນ ຖ້າເຮົາເບິ່ງກັບກັນແລ້ວ ຖ້າຄົນເຮົາຢາກງາມເນາະ ກໍຄວນມີຄອງວັດ ກໍຄືມີການປະພຶດປະຕິບັດທີ່ຖືກຕ້ອງເໝາະສົມດີງາມ ແບບສະໝ່ຳສະເໝີ ຮູ້ວຽກເຮືອນການຊານ ຮູ້ຕ່ຳຮູ້ສູງ ຮູ້ສົມມາຄາລະວະ ກໍຖືວ່າຄົນນັ້ນເປັນຄົນງາມ. ອັນ ຜູ້ຊາຍກໍຄືກັນເນາະ ຖ້າຢາກມີອະນາຄົດທີ່ສົດໃສ ອັນ ມີອາຊີບການງານທີ່ໝັ້ນຄົງບໍ ກໍຕ້ອງໄດ້ມີຄວາມຮູ້. ຄວາມຮູ້ນັ້ນອາດຈະໄດ້ມາຈາກຫຼາຍໆທາງ ອາດຈະມາຈາກການສຶກສາບໍ ການລົງປະຕິບັດຕົວຈິງບໍ ຈາກການສັງເກດ ແລ້ວກໍສຶກສາຮຽນຮູ້. ອັນ ສະນັ້ນ ຄຸນຄ່າຫຍໍ້ລົງມາອີກ ມີຢູ່ຄຸນຄ່າຢູ່ສອງຢ່າງ ໜຶ່ງ ເຈົ້າ ກໍຄືການປະພຶດທີ່ດີງາມ ສອງ ມີວິຊາຄວາມຮູ້. ສອງອັນນີ້ຈະເປັນຂົວກ່າຍໃຫ້ຄົນເຮົາກ້າວຂຶ້ນສູ່ລະດັບທີ່ສູງຂຶ້ນໄປ. ເນາະ ຖືວ່າກະຈ່າງແຈ້ງພໍສົມຄວນ ກະເປັນຕາໜ້າຄິດສຳລັບສຸພາສິດນີ້. ກະອີກຢ່າງໜຶ່ງເນາະ ສຳລັບໂຕພິທີກອນເອງ ເວລາທີ່ວ່າຟັງອາຈານອະທິບາຍແລ້ວ ກະອາດຈະໄດ້ຄວາມໝາຍອີກຄວາມໝາຍໜຶ່ງ ກໍຄືວ່າຄ້າຍໆທີ່ເພິ່ນ ອັນ ຢາກຈະເວົ້າຄຸນຄ່າຂອງຄົນ ວ່າ ແມ່ນ ຄົນເຮົານີ້ເນາະ ບາງເທື່ອກໍບໍ່ແມ່ນວ່າຈະພິຈາລະນາພຽງແຕ່ຮູບນອກ ຫຼືວ່າຮູບຮ່າງໜ້າຕາເທົ່ານັ້ນເນາະ. ຖ້າຫາກວ່າຮູບຮ່າງໜ້າຕາຂອງເຮົາກະພໍພື້ນຖານ ຄືເພິ່ນເວົ້າວ່າໄປວັດໄປວາໄດ້ແລ້ວ ໄປວັດໄປວາ ອັນນັ້ນກໍເປັນສ່ວນທີ່ດີ ແຕ່ເໜືອກວ່າສິ່ງອື່ນໃດກໍຄືເລື່ອງຂອງການທີ່ເຮົາຈະຕ້ອງຮູ້ກາລະເທສະເນາະ ມີກິລິຍາມາລະຍາດ ເວົ້າງ່າຍໆວ່າຄຳສັບປັດຈຸບັນເພິ່ນກໍໜ້າຈະເອີ້ນວ່າເລື່ອງຂອງບຸກຄະລິກກະພາບ ບຸກຄະລິກກະພາບ ເຈົ້າ ມາລະຍາດທາງສັງຄົມ. ແມ່ນແລ້ວ ເຈົ້າ ແລະ ຕອນນີ້ພວກເຮົາຈະມາສືບຕໍ່ອີກໜຶ່ງສຸພາສິດ ອັນນີ້ເຮົາກໍເອີ້ນວ່າເປັນສຸພາສິດ ຫຼືວ່າສຳນວນເນາະ ທີ່ຢູ່ໃນປຶ້ມຫົວນີ້ ທີ່ບອກວ່າ ບຸນຢູ່ເມືອງຟ້າ ໜ້າຢູ່ເມືອງຄົນ. ຢາກຈະໃຫ້ອາຈານເນາະ ຊ່ວຍອະທິບາຍໃຫ້ຄວາມກະຈ່າງແຈ້ງອີກຕື່ມ. ຄຳວ່າບຸນຢູ່ເມືອງຟ້າ ໜ້າຢູ່ເມືອງຄົນ. ບຸນໃນທີ່ນີ້ກໍຄື ມັນກໍຈະມີທັງຮູບທຳ ແລະ ນາມທຳ ແຕ່ວ່າຫຼັກໆແລ້ວກໍຄືເປັນທີ່ຮູ້ຈັກກັນກໍຄືການຄຸນງາມຄວາມດີ ອັນສິ່ງທີ່ປະຕິບັດແລ້ວ ປະພຶດແລ້ວ ນຳຄວາມສຸກມາສູ່ເຮົາເອງ ມາສູ່ສັງຄົມອ້ອມຂ້າງຂອງເຮົາ ເພາະວ່າ ເຈົ້າ ຜົນຂອງບຸນນີ້ກໍຄືຄວາມສຸກ. ສະນັ້ນ ຈຶ່ງເວົ້າໄດ້ວ່າບຸນກໍຄືການທຳດີຊະ ບຸນກໍຄືການທຳດີ ແລະ ກໍເປັນຜົນທີ່ຕອບສະໜອງກໍຄືເປັນຄວາມສຸກ. ສະນັ້ນບຸນຢູ່ເບື້ອງຟ້າ ໝາຍເຖິງຢູ່ໃນສັງຄົມລາວເຮົານີ້ ບຸນນັ້ນມັນເປັນນາມທຳ ມັນເປັນສິ່ງທີ່ເບິ່ງເຫັນບໍ່ໄດ້ ຈັບບາຍບໍ່ໄດ້ ອາດຈະສຳຜັດໄດ້ດ້ວຍໃຈທີ່ເອິບອີ່ມບໍ ມີຄວາມສຸກບໍ ແລ້ວກໍຜົນຂອງບຸນນີ້ກໍເປັນນາມທຳຄືກັນ ກໍສົ່ງຜົນໃຫ້ເຮົາມີຄວາມສຸກໃນຊີວິດ ແລ້ວກໍມີຄວາມຈະເລີນງອກງາມໃນຊີວິດ. ແຕ່ວ່າຄວາມເຂົ້າໃຈສ່ວນໜຶ່ງຂອງສັງຄົມລາວກໍຄືວ່າ ບຸນນີ້ຢູ່ເມືອງຟ້າພຸ້ນ ກໍຄືຄຳວ່າເມືອງຟ້າກໍຄືເປັນສິ່ງທີ່ໄກ ເຈົ້າ ເນາະ ຫຼືອາດຈະເປັນຊາດໜ້າ. ຫຼາຍຄົນກໍຍັງເຂົ້າໃຈວ່າບຸນຢູ່ເມືອງຟ້າກໍຄື ເຮົາເຮັດບຸນຊາດນີ້ ຜົນຕອບສະໜອງຫຼືບໍ່ເຮົາບໍ່ຮູ້ ເພາະວ່າລໍຖ້າເຮົາຕາຍແລ້ວເຮົາຈຶ່ງໄປເກີດຢູ່ເທິງສະຫວັນ. ບັດນີ້ຄຳວ່າໜ້າຢູ່ເມືອງຄົນ ຫຼາຍຄົນເຂົ້າໃຈຜິດ ກໍເລີຍວ່າ ເຮົາເຮັດບຸນນີ້ເຮົາບໍ່ເຫັນເປັນຕົນເປັນໂຕ ມັນຢູ່ເມືອງຟ້າພຸ້ນ. ສະນັ້ນ ໜ້ານີ້ຢູ່ເມືອງຄົນ ໝາຍຄວາມວ່າຢູ່ເມືອງຄົນມັນເໝາະກວ່າ ກໍຄືວ່າເຮົາຈະເຮັດຫຍັງກໍຕາມ ເຮົາຕ້ອງເອົາໜ້າໄວ້ກ່ອນ. ໂອ້ ໜ້ານີ້ໝາຍເຖິງໜ້າຕາ ໜ້າຕາ ກຽດສັກສີ ຮູບຮ່າງ ແລ້ວກໍກຽດຕິຍົດມາຍັງຂອງຕົນເອງ. ຈຶ່ງເຂົ້າໃຈວ່າຄວາມໝາຍໂດຍລວມກໍຄື ບຸນນັ້ນເປັນສິ່ງທີ່ຢູ່ໄກ ຄວາມໝາຍຂອງຕົວນີ້ເນາະ. ໜ້າຕາ ຮູບຮ່າງໜ້າຕານີ້ ກຽດຕິຍົດ ຊື່ສຽງນີ້ເປັນສິ່ງທີ່ຢູ່ມໍ່ ເຮົາຄວນໃຫ້ກຽດ ເຮົາຄວນໃຫ້ຄວາມສຳຄັນຕໍ່ຮູບຮ່າງໜ້າຕາ ຕໍ່ກຽດຕິຍົດຂອງເຮົາກ່ອນ. ແຕ່ທີ່ຈິງ ຕົວນີ້ມັນກໍມີທັງສ່ວນທີ່ຖືກຕ້ອງ ແລ້ວກໍສ່ວນທີ່ບໍ່ເໝາະສົມປານໃດ ເປັນທັດສະນະທີ່ບໍ່ຢາກເໝາະສົມ. ແຕ່ວ່າສັງຄົມເຮົາກໍມັກຖືຢູ່ເນາະ ເຮັດຫຍັງກໍຕາມ ທຳຄວາມດີນີ້ ຄົນອື່ນຈະຕ້ອງໄດ້ເຫັນ. ບໍ່ໄດ້ໝາຍຄວາມວ່າ ການທຳຄວາມດີແລ້ວ ການເຜີຍແຜ່ຄວາມດີນັ້ນສູ່ໃຫ້ຄົນອື່ນຮູ້ໆກັນໄປຫັ້ນ ກໍເປັນສິ່ງທີ່ ກໍບໍ່ເຖິງຂັ້ນວ່າບໍ່ເໝາະສົມເນາະ ເຈົ້າ ກໍເປັນສິ່ງທີ່ດີ. ການທີ່ເຮົາເອົາຄວາມດີຂອງເຮົາໃຫ້ຄົນອື່ນເຫັນ ກໍດີກວ່າເຮົາເອົາຄວາມຊົ່ວຂອງເຮົາໄປປະຈານ ແມ່ນບໍ່? ເຈົ້າ. ແຕ່ວ່າໃນຄວາມໝາຍນີ້ກໍຄືວ່າ ເຮົາທຳຄວາມດີໄດ້ເນາະ ແຕ່ເຮົາບໍ່ຄວນເຫັນແກ່ໜ້າຕາເກີນໄປ. ເຮົາບໍ່ຄວນເຫັນແກ່ໜ້າຕາ. ເຮົາທຳບຸນ ເຮົາກໍຕ້ອງໄດ້ທຳດ້ວຍຄວາມຕັ້ງໃຈ ດ້ວຍຄວາມບໍລິສຸດໃຈແທ້ ບໍ່ແມ່ນເຮັດເພື່ອໜ້າຕາຊະເດີ. ໜ້າຕານີ້ ເຖິງວ່າເຮົາຢາກໄດ້ຫຼືບໍ່ຢາກໄດ້ ຄັນເຮົາທຳຄວາມດີແລ້ວເນາະ ມັນກໍໄດ້ຢູ່ຫັ້ນແລ້ວ. ໂດຍ ກະຖືວ່າກະຈ່າງແຈ້ງພໍສົມຄວນເນາະ. ອັນນີ້ກະຖືວ່າໄດ້ຂໍ້ຄິດ ແລະ ຄິດວ່າທ່ານຜູ້ຊົມທີ່ຊົມຢູ່ຕອນນີ້ກໍຄົງຈະໄດ້ຂໍ້ຄິດເຊັ່ນດຽວກັນ ໂດຍສະເພາະແມ່ນເລື່ອງຂອງການເຮັດບຸນ ຫຼື ຄືທີ່ອາຈານເວົ້າຫວ່າງກີ້ເນາະ ກໍຄືເປັນການກະທຳດີນັ້ນເອງ. ເມື່ອເຮົາກະທຳດີແລ້ວ ເຊື່ອວ່າເຮົາຈະມີຄວາມສຸກໃຈ ຫຼືວ່າມີຄວາມອີ່ມເອມໃນຈິດໃຈຂອງເຮົາເນາະ ໂດຍທີ່ບໍ່ຕ້ອງມີການຄາດຫວັງ. ແລະກະຄືອາຈານເວົ້າມາຫວ່າງກີ້ນີ້ຄືກັນວ່າ ຖ້າເຮົາເຮັດສິ່ງໃດທີ່ເປັນຄວາມດີ ຫຼືວ່າເຮັດບຸນ ກໍບໍ່ໃຫ້ຫວັງຜົນໃນຊາດນີ້ ຫຼືວ່າຊາດໜ້າ ເພາະວ່າທຸກສິ່ງ ມັນ ຄ້າຍໆກັບວ່າ ໜ້າຈຶ່ງໄປຕັດຕໍ່ເນາະ. ໄດ້. ຍົກຕົວຢ່າງຄືຜູ້ໃດຜູ້ໜຶ່ງເຮັດບຸນ ແລ້ວເຂົາບໍ່ອ່ານຊື່ ຫຼືວ່າເຂົາບໍ່ສະຫຼັກຊື່ ເຂົາບໍ່ຂຽນຊື່ບໍ ຫຼືວ່າຂ້ອຍອຸປະຖຳບ່ອນນັ້ນບ່ອນນີ້ ແຕ່ເຂົາລືມອ່ານຊື່ບໍ ເຂົາລືມໂຄສະນາໃຫ້ບໍ ຊີ້ ເປັນເລື່ອງລະໃດ ເດືອດຮ້ອນລະໃດ ແມ່ນບໍ່? ໂດຍ ຕອນໃດໄປປະທ້ວງ ຕອນໃດໄປ ແມ່ນແຕ່ພະສົງຢູ່ໃນວັດກໍຍັງເດືອດຮ້ອນ ເພື່ອຍາດໂຍມມາໂມທະນາ ແລ້ວເພິ່ນລືມອ່ານຊື່ບໍ. ແຕ່ວ່າເຮົາກໍຄວນເຂົ້າໃຈແຫຼະເນາະ ເຈົ້າ ອ່ານກໍໄດ້ ຫຼືບໍ່ອ່ານກໍໄດ້. ອັນນັ້ນກໍມີແຕ່ວ່າເຮັດຫຍັງກໍເຮັດແບບພໍເໝາະພໍສົມເນາະ ເອົາແບບພໍດີພໍງາມ ບໍ່ໃຫ້ໜັກພຸ້ນເບົາພີ້ເກີນໄປ. ແມ່ນແລ້ວ ກໍຖືວ່າເປັນອີກໜຶ່ງສຸພາສິດທີ່ມາຕັກເຕືອນໃຈຂອງພວກເຮົາເນາະ ໃນການກະທຳຄວາມດີ ເພາະວ່າກະທຳຄວາມດີແມ່ນເຮັດຢູ່ໃສກໍໄດ້ ທຳຢູ່ໃສກໍໄດ້ ແລ້ວເຮົາກໍຊິໄດ້ຮັບສິ່ງດີໆນັ້ນຕອບແທນ ບໍ່ໃຫ້ຫວັງພຽງແຕ່ວ່າໜ້າຕາ ກຽດຕິຍົດ ຫຼືວ່າຊື່ສຽງ ແລະອື່ນໆນັ້ນເອງ. ນີ້ກໍຖືວ່າເປັນອີກໜຶ່ງສຸພາສິດທີ່ອາຈານບຸນທະວີໄດ້ໃຫ້ຄວາມກະຈ່າງແຈ້ງໃຫ້ກັບພວກເຮົາໄດ້ຮັບຊາບນຳກັນ. ເຈົ້າ ແລະຕໍ່ໄປຈະຂໍໃຫ້ອາຈານໄດ້ໃຫ້ຄວາມກະຈ່າງແຈ້ງເນາະ ອະທິບາຍອີກໜຶ່ງສຸພາສິດໃຫ້ກັບພວກເຮົາ ກໍຄືທ່ານຜູ້ຊົມໄດ້ຮັບຊາບນຳກັນ ນັ້ນກໍຄືສຸພາສິດທີ່ເວົ້າວ່າ ໄກ່ຊິໜີຂີ້ໃສ່ລົກ ນົກຊິໜີຂີ້ໃສ່ຮັງ. ໂຕນີ້ເດ ມີຄວາມໝາຍແນວໃດແດ່ເນາະ ໃຫ້ກັບອາຈານໄດ້ອະທິບາຍໃຫ້ຄວາມກະຈ່າງແຈ້ງ. ສຸພາສິດໂຕນີ້ທີ່ຈິງກໍມີທັງຄວາມໝາຍແປ້ນ ແລະ ຄວາມໝາຍເລິກ. ຄວາມໝາຍແປ້ນກໍຄືເປັນຄວາມໝາຍຕາມຕົວພາສາທີ່ສັງຄົມເຮົາສາມາດຮູ້ໄດ້. ເຈົ້າ. ໄກ່ຊິໜີຂີ້ໃສ່ລົກ ລົກກໍຄືລົກໄກ່ເນາະ. ອັນໄກ່ຕົວໃດຕົວໜຶ່ງຫັ້ນ ທີ່ວ່າມັນຈະໄປບ່ອນອື່ນ ມັນກໍຂີ້ໃສ່ລົກຂອງມັນ. ນົກຊິໜີຂີ້ໃສ່ຮັງ ນົກມັນຈະໜີອອກຈາກຮັງມັນ ມັນຂີ້ໃສ່ຮັງ. ອັນນີ້ກໍຄືຄວາມໝາຍແປ້ນໆທີ່ເຮົາສາມາດຮູ້ໄດ້. ແຕ່ຄວາມໝາຍທີ່ຊ່ອນແຝງ ຄວາມໝາຍຕົວຈິງຂອງຕົວນີ້ແມ່ນການຍົກເອົາພຶດຕິກຳຂອງໄກ່ ແລະ ຂອງນົກຫັ້ນມາສົມທຽບໃສ່ພຶດຕິກຳຂອງມະນຸດ ພຶດຕິກຳຂອງຜູ້ຄົນທີ່ຢູ່ໃນສັງຄົມຫັ້ນ. ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າຄືບາງຄົນເນາະ ຕົວເອງຈະໜີອອກຈາກສະຖານທີ່ແຫ່ງໃດແຫ່ງໜຶ່ງແລ້ວ ໜີຈາກທັງສະຖານທີ່ ທັງໝູ່ເພື່ອນ ທັງໜ້າທີ່ການງານ ຍົດຊັ້ນຕຳແໜ່ງ ແມ່ນຫຍັງຕ່າງໆ ທີ່ຕົວເອງມີຢູ່ ແລ້ວຕົວເອງຊິຍ້າຍໄປບ່ອນອື່ນບໍ ຫຼືວ່າຊິລາອອກບໍ ຕ່າງໆ ແລ້ວສ້າງຄວາມເດືອດຮ້ອນ ສ້າງຄວາມເດືອດຮ້ອນ ສ້າງເລື່ອງສ້າງລາວບໍ ຫຼືວ່າ ແນວໃດຕົວເອງກໍຈະຢູ່ອີກບໍ່ດົນລະ ແນວໃດກໍຢ່າ ຊິເກີດຜົນກະທົບແນວໃດກໍຢ່າ ກໍເຮັດໄປຕາມອຳເພີໃຈຂອງຕົວເອງ ແບບບໍ່ຖືລະບຽບກົດໝາຍ ບໍ່ເຄົາລົບກົດຕ່າງໆຫັ້ນ. ໂຕນີ້ກໍເປັນພຶດຕິກຳ ເລື່ອງໄກ່ເລື່ອງນົກມັນກໍເປັນເລື່ອງປົກກະຕິເນາະ ແຕ່ວ່າເລື່ອງຄົນເຮົາບໍ່ຄວນເອົາໃຫ້ມັນປົກກະຕິ ທີ່ວ່າ ຂ້ອຍຈະໜີໄປບ່ອນອື່ນລະ ໜີຈາກຕຳແໜ່ງໜຶ່ງ ເລື່ອນຈາກຕຳແໜ່ງໜຶ່ງ ຫຼື ຍົກຍ້າຍອອກຈາກບ່ອນໃດບ່ອນໜຶ່ງ ແລ້ວສ້າງຄວາມເດືອດຮ້ອນ ສ້າງເລື່ອງສ້າງລາວປະໄວ້ ແລ້ວຕົວເອງກໍໜີໄປ ປ່ອຍໃຫ້ຄົນອື່ນໄດ້ຮັບຄວາມເດືອດຮ້ອນ. ໂຕນີ້ຖືວ່າບໍ່ເປັນພຶດຕິກຳທີ່ບໍ່ຄວນເອົາມາເປັນແບບຢ່າງ. ສະນັ້ນ ຫຼືເບິ່ງອີກໃນແງ່ໜຶ່ງ ເຮົາຈະເຫັນວ່າຄ້າຍໆກັບເປັນຄົນອະກະຕັນຍູເນາະ. ເຈົ້າ. ຂ້ອຍເຄີຍຢູ່ເຮືອນຫຼັງນີ້ ຂ້ອຍເຄີຍຢູ່ນຳຜູ້ນີ້ ຂ້ອຍເຄີຍເຮັດວຽກຢູ່ບ່ອນນີ້ ເຄີຍມີຄວາມຮັກຄວາມຜູກພັນມາຫຍັງ ຮູ້ວ່າຕົວເອງຊິໝົດພາລະໜ້າທີ່ ໝົດຕຳແໜ່ງບໍ ຫຼືວ່າຊິຍ້າຍໄປບ່ອນອື່ນບໍ ຊີ້ ກໍເລີຍວ່າຢາກເຮັດຫຍັງກໍເຮັດຕາມໃຈຕົວເອງ ຄິດວ່າ ຂ້ອຍກໍຊິບໍ່ໄດ້ຢູ່ແລ້ວແຫຼະ ເດືອດຮ້ອນກໍຄົນອື່ນເດືອດຮ້ອນ. ບູຮານເພິ່ນຍັງເວົ້າວ່າ ຢູ່ໃຫ້ສ້າງຄວາມດີ ໜີໃຫ້ເພິ່ນຄິດຮອດ ໜີໃຫ້ເພິ່ນຄິດຮອດ. ແຕ່ຖ້າຫາກວ່າຄັນເຮົາຊິໜີໄປບ່ອນອື່ນແລ້ວ ເຮົາມາສ້າງຄວາມຊົ່ວ ຄວາມໜ້າລະອາຍໃຈເນາະ ໜ້າເຫີຫາຍຢູ່ຫັ້ນນະ ແລ້ວຄິດວ່າເຂົາຊິຄິດຮອດບໍ່? ເຂົາມີແຕ່ຊິຈົ່ມຂວັນເຮົາເນາະ. ຕອນນັ້ນ ເຈົ້າ ຈະຢູ່ກໍດີ ຊິໜີກໍຕາມ ອັນຄຸນງາມຄວາມດີເນາະ ເຮົາຄວນຮູ້ກາລະເທສະທີ່ເໝາະສົມ ຮູ້ຈັກປະພຶດວ່າ ເຖິງວ່າເຮົາຈະໜີໄປບ່ອນອື່ນ ເຮົາບໍ່ມີໜ້າທີ່ຕຳແໜ່ງນີ້ແລ້ວກໍຕາມ ເຮົາບໍ່ໄດ້ຢູ່ໃນຈຸດນີ້ແລ້ວກໍຕາມ ອັນເຮົາກໍຄວນສ້າງຄວາມຮັກ ຄວາມແພງ ຄວາມສາມັກຄີເອົາໄວ້ ອັນເພື່ອວ່າເຮົາກໍຈະມີຄວາມຈະເລີນໄປພາຍໜ້າ ຫຼືເຖິງວ່າເຮົາຈະໄປຢູ່ບ່ອນອື່ນແລ້ວ ກໍຍັງມີຄົນເວົ້າຮອດເວົ້າເຖິງເຮົາຢູ່. ອັນ ຫຼືເວົ້າມັນສຸດໆກໍຄື ເຖິງວ່າເຮົາຈະເຖົ້າແກ່ຊະລາເນາະ ຫຼືວ່າຮູ້ວ່າຕົວເອງຈະບໍ່ຢູ່ໂລກນີ້ແລ້ວ ກໍບໍ່ຄວນ ອັນ ເຮັດໃຫ້ເຮືອລົ້ມບາດຈອດ ຕາບອດບາດເຖົ້າ. ອັນ ມັນຄ້າຍໆກັບວາລະສຸດທ້າຍນະ ເຮົາຕ້ອງພະຍາຍາມປະຄັບປະຄອງຊີວິດຂອງເຮົາຫັ້ນ ໃຫ້ມັນດີງາມ ເຖິງວ່າເຮົາຈະຈາກໂລກນີ້ໄປກໍເປັນສິ່ງທີ່ເຮົາມີຄຸນຄ່າເນາະ ເຮົາສ້າງຄຸນຄ່າໄວ້ໃຫ້ແກ່ສັງຄົມ ສັງຄົມໄດ້ລະນຶກຄິດເຖິງເຮົາ ບໍ່ແມ່ນວ່າ ແນວໃດຂ້ອຍກໍຊິບໍ່ຢູ່ໂລກນີ້ແລ້ວ ຢາກເຮັດຫຍັງຕາມອຳເພີໃຈກໍເຮັດ ໂຕນີ້ກໍຖືວ່າບໍ່ຢາກເໝາະສົມ. ເຈົ້າ ຖືວ່າເປັນສຸພາສິດບົດໜຶ່ງທີ່ສັ່ງສອນໃຫ້ກັບພວກເຮົາ ຄືທີ່ພວກເຮົາໄດ້ເວົ້າໄປ ຄ້າຍໆວ່າຢູ່ໃຫ້ສ້າງຄວາມດີ ໜີໃຫ້ເພິ່ນຄິດຮອດເນາະ ບໍ່ວ່າເຮົາຈະຢູ່ໃສກໍແລ້ວແຕ່ ຄ້າຍໆປຽບທຽບຄືກັບໄກ່ທີ່ອາໄສຢູ່ໃນລົກ ຄົນເຮົາກໍຄືກັນ ອາໄສຢູ່ໃນເຮືອນຊານ ຫຼືວ່າສະຖານທີ່ໃດໜຶ່ງ ກໍຕ້ອງເຮັດຄຸນຄ່າ ຫຼືວ່າຄວາມດີເນາະ ໃຫ້ແກ່ສະຖານທີ່ນັ້ນ. ເຈົ້າ ແລະນີ້ກໍຄືສຳນວນລາວຕ່າງໆ ທີ່ທ່ານອາຈານບຸນທະວີໄດ້ມາໃຫ້ຄວາມກະຈ່າງແຈ້ງກັບພວກເຮົາໃນມື້ນີ້ນັ້ນເອງເນາະ. ກ່ອນອື່ນກໍຕ້ອງສະແດງຄວາມຂອບໃຈກັບອາຈານຫຼາຍໆເນາະ ທີ່ວ່າໄດ້ເຂົ້າຮ່ວມລາຍການ ແລະກໍໄດ້ມາອະທິບາຍຄວາມໝາຍກ່ຽວກັບສຳນວນລາວໃຫ້ກັບທ່ານຜູ້ຊົມໄດ້ຕິດຕາມຮັບຊົມໄປພ້ອມໆກັນ. ແລະກ່ອນຈະຈາກກັນໄປສຳລັບມື້ນີ້ ຖ້າຫາກວ່າທ່ານຜູ້ຊົມທ່ານໃດທີ່ຕ້ອງການຢາກຈະຮູ້ຄວາມໝາຍຂອງສຳນວນອື່ນໆອີກ ທ່ານກໍສາມາດສະແດງຄຳຄິດຄຳເຫັນມາຫາທີມງານຂອງລາຍການເວົ້າລາວຮູ້ລາວໄດ້ເລີຍ ເພື່ອວ່າພວກເຮົານັ້ນຈະໄດ້ນຳເອົາສຳນວນຕ່າງໆ ທີ່ທ່ານຜູ້ຊົມມີຄວາມສົນໃຈມານຳສະເໜີໃນໂອກາດຕໍ່ໄປ. ຕອນນີ້ກໍມາຮອດໄລຍະຕອນທ້າຍຂອງລາຍການແລ້ວເນາະ, ພວກເຮົາທັງສອງພ້ອມດ້ວຍທີມງານຂໍຈາກລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ລາຍການເວົ້າລາວຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.